ສຸກສັນວັນປີໃໝ່ ສຸກສັນວັນໜຶ່ງເມ ຂໍພະເຈົ້າພະຍົງພະກອນ ພະມານບໍລິສຸດອວຍພອນ ກອນກຳໝູຕຸສຣີໂລຈຳກົນ ແລະ ກອນກຳໝູຄຣິສຕຽນໂລຈຳກົນ ຢັດຢືມປະເທດ ຢັດຢືມກຸງຢືມກາງ ແລະ ຢືມບ້ານຢືມເມືອງ ທີ່ເມື່ອກ່ອນກຳໝູ ອຳອາເມີຮັກອີ ເໝືອນອີຮັກອີ ອຳອາເມີເຂົ້າໃຈກຳໝູອີ ເໝືອນອີ ອຳອາເມີຍົກອີ ຖ້າອີອຳຍົກອີເອງ ອຳອາເມີຍ້ອງອີ ຖ້າອີອຳຍ້ອງອີເອງ ອຳອາເມີເລົ່າອີເກັ່ງ ຖ້າອີອຳເລົ່າອີອຳເກັ່ງ ອຳອາເມີນັບຖືອີ ເຄົາລົບອີ ຖ້າອີອຳນັບຖືອຳເຄົາລົບຢໍ ອຳອາເມີກູນອີສຳຄັນ ຖ້າອີອຳກູນອີສຳຄັນ ແລະ ກໍອຳແຕ່ງອັນອີເອງສຳຄັນ ກີມຮະລໍທ້າທາຍເດໂອຕະຫຼອດຊີວິດໂອ ແລະ ຂໍພະເຈົ້າປົກປ້ອງຫວ່ານລ້ອມບໍໂລຈຳກົນ ແລະ ອັນບໍອາສັນຕິສຸກ ຮະລໍຊື່ນຊົມຍິນດີ ແຈບດອມມ່ວນຊື່ນ ຕະຫຼອດປີ 2026 ທີ່ອີກຳລັງຍ່າງກູດດຳມືຊິເກ 365 ວັນ ຂໍອັນທຸກວັນ ເມື່ອວັນແຫ່ງຄວາມຊື່ນຊົມຍິນດີ ວັນແຫ່ງຄວາມປອດໄພ ເມື່ອວັນທີ່ອີສຳເລັດ ແລະ ເມື່ອວັນທີ່ອີອັນຄວາມຮັກຕໍ່ຢໍແລະຢໍ ແລະ 360 ວັນ ອັນເມື່ອວັນອີນະມັດສະການພະເຈົ້າ ຍົກຍ້ອງພະນາມພະເຈົ້າ ຂໍຮ້ອງຢໍບໍໂລຈຳກົນ ຕະດຳເນີນຊີວິດຢໍງອລຽດ ຊອດຄັດ ຮະລໍອັງກິດ ຢໍງອລັດ ຊອກແນວລຽດແນວລັດ ຈຸເບິນເບີແລ ຈຸມາແລ ຈຸເຮັດແລ ສະຫຼາດແລ ຈຸອາ ຈຸລະມາງແລ ຈຸດົງດັງແລ ຕະແຕ່ງ ພະເຈົ້າອຳເມີພະເຈົ້າອັນອີຢໍງອລຽດ ແລະ ຢໍງອລັດ ອັນອີກໍຢໍ ແລະ ຢໍງອສະແກບ ແຕ່ກໍແຈບດອມ ພີ່ນ້ອງຮູ້ຫື ກົນກໍຢໍງອແລ ບຶບບັນຫາມາກມາຍ ໂອ ອຳຈຳເປັນຈະເລົ່າເຊິ່ງມາ ພີ່ນ້ອງກໍໜຶ່ງ ດາຄຣິສຕະຈັກພີ່ນ້ອງ ດາແຂວງພີ່ນ້ອງ ດາເມືອງພີ່ນ້ອງ ກົນກໍກູຢໍງອລັດ ແລະ ງອແລ ຈຸເບືອນແລ ຈຸມາແລ ແຍງອັບຣາຮາມ ຈຸເບີແລ 10 ປີ ອຳເບືອນກ່ອນ ຕາມພະເຈົ້າເລົ່າຈະອັນມີເດກ່ອນ ແຕ່ພະເຈົ້າມອກກຳນົດເວລາແນ່ນອນ ແຕ່ຈະອັນກ່ອນ ຈະອັນມີເດກ່ອນ ແຕ່ອຳເລົ່າ ນຳເມີປີ 10 ປີກໍອຳເບືອນ ກຳບຣະເລົ່າ ຊີບຣຳ ຄົນໃຊ້ອາການາຍໃນເບຍຄົນອີຈິບ ໂອ້ ເລີຫື ຊິເກີດກ່ອນ ໃນເກີດບັນຫາ ເກີດອຸປະສັກ ເກີດອຸບັດຕິເຫດຢ່າງໃຫຍ່ຫຼວງ ເຖິງມື້ຊິກີ ເມື່ອສັດຕູນຳເບີໜຶ່ງເດອິດສະຣາເອນ ຢ່າງນີ້ແຫຼະ ແຕ່ກໍອີກຕື່ມ 15 ປີຈຶ່ງເບືອນ ພະເຈົ້າກໍອຳເລົ່າ ໂອ້ຍ ຮີບອັນກະເດ ເພາະກໍກໍ່ໄປເບືອນແລ້ວ ຢ່າກໍຈະແຕ່ງອີກຕື່ມ ພະເຈົ້າກໍອຳແຕ່ງ ອັນກໍກໍ່ຕື່ມ 15 ປີ ພະເຈົ້າອຳອັນອັບຣາຮາມ ຢໍງອລັດ ອັນຢໍງອສະກັດ ຢໍງອສະກັດ ແລະ ງອຊື່ ແລະ ກະນີ້ແຫຼະ ເຮັດຊາຊາຈະໄດ້ພາສອງດວງ ປີ 2026 ອັນອີດຳເນີນຊີວິດ ແລະ ດຳເນີນວຽກງານທຸກແນວ ໂດຍງອເດພະເຈົ້າ ງອສະກັດ ແລະ ງອຖືກຕ້ອງ ແລະ ງອຈິງ ແລະ ງອທີ່ພະເຈົ້າອັນຢໍ ແລະ ພັກລັດ ຖືກຕ້ອງຕາມກົດໝາຍບ້ານເມືອງ ແລະ ພັກລັດ ຖືກຕ້ອງພະຄຳພະເຈົ້າ ຖືກຕ້ອງພະເຈົ້າ ຖືກຕ້ອງພັກລັດ ກົດໝາຍບ້ານເມືອງ ແຕ່ງເລີຍ ປີ 2026 ຕົກ ດມື້ອັນເບືອນສຳເລັດໝົດນີ້ ແລະ ຂໍພະເຈົ້າຊົງນຳອັນອີບຶບຄວາມສຳເລັດດະປີ 2026 ແລະ ອັນບຶບສັນຕິສຸກ ແລະ ອັນບຶບຄວາມກ້າວໜ້າ ແລະ ອັນບຶບຄວາມຊົມຊື່ນຍິນດີ ແລະ ອັນບຶບຄວາມຈະເລີນຮຸ່ງເຮືອງ ທາງດ້ານຊີວິດຈິດວິນຍານ ແລະ ສະຫຼາດເຮັດເກັ່ງກ້າສາມາດເຂົ້າໃຈ ແລະ ເນີງການບໍລິຫານຊີວິດ, ການບໍລິຫານກຳລະກອນ, ບໍລິຫານວຽກງານທີ່ອີດົກອີແຕງ, ບໍລິຫານເມຍກະມູນທີ່ອີເບືອນ ແລະ ຕຽມອູນ ເພາະເມື່ອອີເຖົ້າແກ່ ອີກໍຈະຕ້ອງການອະກະມູນ. ຢ່າຕາອັນອີລວຍ ຫຼັງຈາກ ຢ່າໃຫ້ລວຍກ່ອນແກ່, ລວຍການຈະແກ່ ການອີຈະເຖົ້າ ອັນອີອະເບີອະມາແລ້ວກະດອນອູນ ຍັດເຢາະອີ. ພະເຈົ້າອຳປາດຖະໜາຈະອັນຄົນເດພະເຈົ້າ ທຸກຍາກລຳບາກ ອຳມະປາດຖະໜາເດພະເຈົ້າ ໃນມາກບັດກ່ອນເດພະເຈົ້າ ທຸກລຳບາກ ຍາກຈົນ ເພາະມາກ່ອນເດພະເຈົ້າ ອຳດາສະຫຼາດເຮັດເຂົ້າໃຈ ແລະ ອະສະຕິປັນຍາ ທີ່ຈະນຳພາຊີວິດເດ ອີເນີງພະເຈົ້າ ແຕ່ອີອຳເຂົ້າໃຈພະເຈົ້າເດອີ. ອີພຽງແຕ່ເນີງພະເຈົ້າ ແຕ່ອີອຳເຂົ້າໃຈ. ສະນັ້ນຈຶ່ງອະບັນຫາມາກຊີວິດເດອີ ເພາະອີພຽງແຕ່ເນີງພະເຈົ້າ. ສະນັ້ນປີ 2026 ຂໍອັນອີເຂົ້າໃຈ ເພາະເຂົ້າໃຈນີ້ກໍຈະຮູ້ ເຂົ້າໃຈແລ້ວກໍເຂົ້າໃຈແລ້ວກໍເຂົ້າໃຈຈະຮູ້ ແລະ ແຍກເບືອນ ແລະກໍອະທິບາຍເບືອນ ແລະກໍພະຍາຍາມຊີ້ແຈງພຽງເດເບືອນ ແຕ່ຄວາມຮູ້ຊື່ໆ ເນີງຊື່ໆ ອຳເຂົ້າໃຈ. ຫາລະເມີຄົນຄຣິສຕຽນ ອຳເມີເປີເຊັນ ອຳອະຄວາມເຂົ້າໃຈ. ນ້ອງຢັດດາເນີງພະເຈົ້າດີໆ ອຳປະຕິເສດ ການຈະເຂົ້າໃຈກໍຕ້ອງເນີງ ແຕ່ຕ້ອງອັນກໍກາດຄວາມເຂົ້າໃຈຢ່າລອດເນີງ. ອາຈານເປາໂລເຂົ້າໃຈພະຄຳພະເຈົ້າ. ສາວົກພະເຢຊູ ອຳເຂົ້າໃຈພະບັນຍັດ, ອຳເຂົ້າໃຈພະຄຳພີມັງ, ອຳເຂົ້າໃຈເລື່ອງພະຄຸນ ແລະ ພະບັນຍັດ. ເປົາໂລເຂົ້າໃຈພະບັນຍັດ ມອກແນວເກີ ພະຄຸນມອກແນວກີ ກໍກອດຍາກທີ່ສຸດໜັງສືໂຣມ ແລະ ໜັງສືຄາລາເຕຍ ແລະ ໜັງສືເຮັບເຣີ ກີຄື ເພາະກໍເຂົ້າໃຈ ແລະ ສະຫຼາດເຮັດ. ຂໍອັນປີ 2026 ອັນອີເຂົ້າໃຈພະເຈົ້າເດອີ ແລະ ເຂົ້າໃຈພະຄຳພະເຈົ້າ. ເໝືອນຕົວຢ່າງ ຄົນຂັນທີ ຢ່າງໜັງສືກິດຈະການ ອ່ານພະຄຳພະເຈົ້າ ໜັງສືເອຊາຍາບົດ 53 ອ່ານແລະອຳເຂົ້າໃຈ. ອ່ານຢູ່ ອ່ານກາຍກໍອຳເຂົ້າໃຈ ຈົນກວ່າບຶບຟີລິບ ຟີລິບແຕນກໍເຂົ້າໃຈ. ອ່ານພີ່ນ້ອງເດຄີ ແດກອັນພີ່ນ້ອງໜຶ່ງ ສະ ກໍເມື່ອແນວກໍເມື່ອແທ້ ຍັງຈະອ່ານພີ່ນ້ອງເດຄີ ເອແມນ. ລາວເກີ ຂະນະທີ່ນັ່ງລົດມ້າກຳລັງກັບເມືອ ເພິ່ນໄດ້ອ່ານໜັງສືຂອງເອຊາຍາຜູ້ທຳນວາຍຢູ່. ພະວິນຍານບໍລິສຸດເຈົ້າສັ່ງຟີລິບວ່າ ຈົ່ງຫຍັບເຂົ້າໃກ້ຕິດລົດມ້າຄັນນີ້ໄປ. ຟີລິບຈຶ່ງແລ່ນຫຍັບເຂົ້າໄປໃກ້ ແລະ ໄດ້ຍິນເພິ່ນກຳລັງອ່ານໜັງສືຂອງຜູ້ທຳນວາຍເອຊາຍາຢູ່. ຟີລິບຈຶ່ງຖາມເພິ່ນວ່າ ທີ່ທ່ານອ່ານຢູ່ນັ້ນ ທ່ານເຂົ້າໃຈບໍ່? ສິ່ງທີ່ທ່ານອ່ານນັ້ນ ທ່ານເຂົ້າໃຈບໍ່? ອຳເລົ່າສະ ມີເນີງບໍ່? ເພາະກໍເນີງ ແຕ່ກໍບໍ່ເຂົ້າໃຈ. ຟີລິບເລົ່ານຳເມີ ຂ້າລາຊະການຄົນນີ້ຕອບວ່າ ຂ້ອຍຈະເຂົ້າໃຈໄດ້ຢ່າງໃດ? ນັ້ນ ໂອ້ ຈະເຂົ້າໃຈແນວກໍເມີ ຖ້າບໍ່ມີຜູ້ໃດອະທິບາຍສູ່ຂ້ອຍຟັງ. ແລະເພິ່ນກໍເຊີນຟີລິບຂຶ້ນນັ່ງລົດມ້າໄປກັບເພິ່ນ. ພະຄຳພີຕອນນີ້ເພິ່ນອ່ານຢູ່ນັ້ນຄືຂໍ້ເຫຼົ່ານີ້. ເຂົາໄດ້ນຳເພິ່ນໄປເໝືອນນຳເອົາແກະໄປຂ້າ ແລະເໝືອນແກະນ້ອຍໂຕທີ່ມີດຢູ່ຕໍ່ໜ້າຜູ້ຕັດຂົນຂອງມັນ. ທ່ານບໍ່ໄດ້ອອກປາກກ່າວຫຍັງຈັກຄຳ. ໃນຄາວທ່ານຕົກຕ່ຳຕ້ອຍ, ທ່ານບໍ່ໄດ້ຮັບຄວາມຍຸຕິທຳ. ບໍ່ມີຜູ້ໃດຈະເລົ່າເຖິງເຊື້ອສາຍຂອງທ່ານໄດ້, ເພາະວ່າຊີວິດຂອງທ່ານໄດ້ຖືກຕັດເສຍແລ້ວ. ຂ້າລາຊະການຜູ້ນັ້ນຫັນມາທາງຟີລິບ ແລະຖາມວ່າ, ບອກຂ້ອຍມາເບິ່ງດູ, ທີ່ຜູ້ທຳນາຍກ່າວເຊັ່ນນີ້ ແມ່ນກ່າວເຖິງຜູ້ໃດ? ໝາຍເຖິງເພິ່ນເອງ ຫຼືກ່າວເຖິງຜູ້ອື່ນ? ພຸ້ນ ອຳເຂົ້າໃຈແລ້ວກີ້ ທີ່ຜູ້ທຳນາຍເລົ່າກີ້ນີ້ ກໍເລົ່າເຖິງເມີ, ເລົ່າເຖິງເພິ່ນເອງ ແລະເລົ່າເມີ. ແລ້ວຟີລິບກໍອອກປາກກ່າວ ໂດຍເລີ່ມແຕ່ພະຄຳພີຕອນນີ້ໄປ ແລະກໍບອກເພິ່ນເຖິງຂ່າວປະເສີດເລື່ອງພະເຢຊູເຈົ້າ. ນັ້ນ ຊິເຂົ້າໃຈແລ້ວບັດນີ້. ເມື່ອພວກເພິ່ນໄດ້ເດີນທາງມາເຖິງບ່ອນມີນ້ຳບ່ອນໜຶ່ງ, ຂ້າລາຊະການຜູ້ນັ້ນກໍກ່າວວ່າ, ທີ່ນີ້ມີນ້ຳ, ມີສິ່ງໃດບໍ່ຂັດຂວາງຂ້ອຍບໍ່ໃຫ້ຮັບບັບຕິສະມາ? ຟີລິບຈຶ່ງຕອບວ່າ, ຖ້າທ່ານເຕັມໃຈເຊື່ອກໍຮັບໄດ້. ເພິ່ນຕອບວ່າ, ຂ້ອຍເຊື່ອວ່າພະເຢຊູຄຣິດເຈົ້າເປັນພະບຸດຂອງພະເຈົ້າ. ທີແລກສາມຟີລິບນີ້ ຂ້າລາຊະການຜູ້ນັ້ນຫັນມາທາງຟີລິບ ແລະຖາມວ່າ, ບອກຂ້ອຍມາເບິ່ງດູ, ຜູ້ທີ່ຜູ້ທຳນາຍກ່າວເຊັ່ນນີ້ ແມ່ນກ່າວເຖິງຜູ້ໃດ? ໝາຍເຖິງເພິ່ນເອງ ຫຼືກ່າວເຖິງຜູ້ອື່ນ? ເຖິງຟີລິບເພິ່ນເອງ ຫຼືບໍ່? ຜູ້ໃດຄວາມອຳເຂົ້າໃຈ. ຕໍ່ຢອກ ເມື່ອເຂົ້າໃຈແລ້ວເຖິງບໍ່? ບຶບ ອົມ ອົມໝໍ ເທົ່າຄັນທີແລ້ວເຖິງບໍ່? ໂອ້ ຊິບັບຕິສະມາຂຶ້ນເອົາແລ້ວ. ຊິໄດ້ເກາະມືກໍບໍ່ ຍາມກໍບໍ່ ເກາະເວລາກໍບໍ່ ເອົາເລີຍ. ຟີລິບໝາຍນຳບໍ່? ຖ້າແມ່ແນ່ໃຈ ໝັ້ນໃຈ ເອົາເລີຍ. ໂອ້ ແນ່ໃຈ ເຊື່ອເຢຊູເມີພະຄຣິດ ນັ້ນຄືມາຊາຍາ ເມີກ້ອນເດພະເຈົ້າ. ບັບຕິສະມາ ເຂົ້າໃຈ. ຄຣໍອັນປີ 2026 ອັນຄຣິສຕຽນເຂົ້າໃຈພະຄຳພະເຈົ້າ, ເຂົ້າໃຈພະເຈົ້າທີ່ບໍ່ເຊື່ອບໍ່ດື່ມ. ຕາອັນເນີງປະ ອັນບໍ່ເຊື່ອ ແລະເຂົ້າໃຈ ແລ້ວຊີວິດຈະປ່ຽນແປງ ແລ້ວພະເຈົ້າຈະອວຍພອນ. ຕົວຢ່າງ ກ້ອນແຍ້ ອາຍຸ 2-3 ປີ 4-5 ປີ ອີຈະມອດບໍ່? ມີດ ໂອ້ ອັນຫອຍ ອີຈະມອດບໍ່? ສະໜາດ ອາລູກຕະກລວງອັນຫອຍ. ທຳນອງນີ້ແຫຼະ ຊີວິດຄຣິສຕຽນ ຖ້າອຳດາຈະເລີນເຕີບໂຕ ອຳດາເຂົ້າໃຈພະເຈົ້າທີ່ນໍເຊື່ອ ແລະຊີວິດອຳດາປ່ຽນແປງຢ່າງແທ້ຈິງ. ຖ້າພະເຈົ້າອັນວັດຖຸສິ່ງຂອງ ອັນນໍເຕ ແລະບໍ່ຮູ້ຈະເກີດຂຶ້ນ. ອານາໂມກົນ ສັນດຣູດ ເພາະມາວັດຖຸສິ່ງຂອງ ເພາະມາອຳດາເຂົ້າໃຈພະເຈົ້າທີ່ນໍເຊື່ອ. ຮັດຕະເງິດອາຈານບໍ ສິດຍາພິບານບໍ ປະທານສູນແຂວງບໍ ປະທານສູນເມືອງບໍ ເຂົ້າໃຈ. ອີ່ຫຍັງແມ່ ສິດຍາພິບານນ້ອງແຕ່ງ ອີ່ຫຍັງແມ່ ອາຈານນ້ອງແຕ່ງ ອີ່ຫຍັງແມ່ ປະທານສູນແຂວງນ້ອງແຕ່ງ ອີ່ຫຍັງແມ່ ສາດສະດາຈານນ້ອງແຕ່ງ ເພາະອຳເຂົ້າໃຈ. ເມື່ອອຳເຂົ້າໃຈ ອີກໍແຕ່ງມາກແນວທີ່ອຳຖືກຕ້ອງ. ຂໍພະເຈົ້າເມດຕາພີ່ນ້ອງ ສະມາຍເລີລົດຈຳກົນ ແລະ ຂໍພະເຈົ້າອວຍພອນລົດຈຳກົນ. ຄຣອນອັກຄວາມເຂົ້າໃຈ ຈະເຂົ້າໃຈເບືອແນວກໍເມີ ຖ້າບໍ່ອຳອ່ານ ອຳຄົ້ນຄວ້າ ອຳສຶກສາ ຈະເຂົ້າໃຈແນວກໍເມີ. ໂອ ໂຊດາລະວາງຄີ ໂອເນີງ ບາງຄົນສະໂອຫຍັງ ອາຈານມີຄົນເລົ່າໂອເດ ໂອເລອຳບະນິກ ເມື່ອໂອໂທມາ ສະເດກ ຫຍັງແລະລາຍການຍົງ ໂອລາໂອເລົ່າມາ ອຳເນີງ ມານຳມາໂຍມານກາຍ ໂອກຳລັງຄົວສັງມາ ແລະ ໂອກໍເປີດປາ ຍາກບໍ່ຈະເຂົ້າໃຈ ຍາກບໍ່ຈະເຂົ້າໃຈ ພໍແຕ່ເນີງ ເມັດ ແລະ ເນີງ ແລະ ເບືອນໃນເດຂໍ້ມູນ ແຕ່ອຳເຂົ້າໃຈ. ໂອປາດຖະໜາປີ 2026 365 ວັນ ອັນບໍ່ອັນພະເຈົ້າເດ ເວລາ ດາການຄົ້ນຄວ້າສຶກສາພະຄຳພະເຈົ້າ ດາການອ່ານພະຄຳ ແລະ ດາການຍົວນະມັດສະການ ແລະ ຍັງເຟສບຸກ ດ້ວຍຄວາມຕັ້ງໃຈ ແລະ ດ້ວຍຄວາມເຂົ້າໃຈ ແລະ ບໍ່ຈິສະຫຼາດເຮັດ ແລະ ຈິອາສະຕິປັນຍາ ແລະ ຈິບໍລິຫານຊີວິດ ແລະ ບໍລິຫານຄອບຄົວ ແລະ ບໍລິຫານທຸລະກິດ ແລະ ບໍລິຫານພັນທະກິດເດພະເຈົ້າ ຈະອຳແຕ່ງດ້ວຍພຽງແຕ່ເນີງ ແຕ່ຈະແຕ່ງດ້ວຍຄວາມເຂົ້າໃຈ. ຕ່າງອີກພີ່ນ້ອງ ຄົນເຂົ້າໃຈກັບເນີງເໝືອນຄັນທີນີ້ແຫຼະ. ຖ້າອຳອະທິບາຍ ໂອ ຊິເຂົ້າໃຈເບືອນແນວກໍເມີ. ພະວິນຍານບໍລິສຸດໝອກຟີລິບ ອັນມີຢອກໝອກເກີ ສອນເກີເດ ຢອກເລົ່າສະໝອດແກະຢອກຜ່ານ ອຳຕອບໂຕ້ ເມື່ອພະເຢຊູທຳນາຍອູນແລ້ວ 500-600 ປີ ກ່າວພະເຢຊູຈະເກີດ ເອີຍ ປັນແດເຄື່ອນມາແລ້ວ. ໂອ້ຍ ໝໍສະເໝີ ມາເມື່ອເລົ່າໂອເດ ມາເມື່ອໝອກໂອເດ ຄວາມຈິງຢູ່ກີ ກະນີ້ໂອເຂົ້າໃຈ ເມື່ອແມ່ວະ ເມື່ອເພິ່ນວະ ເມື່ອພະເຢຊູ ກະຫານເວລາຈັກຫານເຄື່ອນສະຫວັນແລ້ວ ເຄື່ອນເບິ່ນ ນຳເມື່ອປະມານ 1 ປີ 2 ປີ ບໍ່ຕະຫຼອດບໍ່ ຕອນກະນີ້ ທີ່ຟີລິບກຳລັງປະກາດກະນີ້ ແລ້ວກໍເມື່ອມີຄົນຕັດສິນໃຈຮັບເຊື່ອພະເຢຊູ ແລະ ບັບຕິສະມາ. ຂໍພະເຈົ້າອວຍພອນ ອັນກ່ອນກັບໝູ່ໂດຍຈຳກົນ ກູພະຄຳພະເຈົ້າ ອັນກ່ອນກັບໝູ່ກູພະຄຳພະເຈົ້າ ອັນກ່ອນກັບໝູ່ກູຮັກຍໍ ອັນກ່ອນກັບໝູ່ກູຄວາມກ້າວໜ້າ ອັນກ່ອນກັບໝູ່ກູຮອດຈະເລີນ ອັນກ່ອນກັບໝູ່ກູມາໄມ້ກລອງໄມ້ເຮັດເຍືອມ ອັນກ່ອນກັບໝູ່ກູທີ່ຈະພັດທະນາລອດເດ ແລະ ຊຸມຊົນເດ ອັນກ່ອນກັບໝູ່ກູຮ່ຳກູຮຽນ ກູທີ່ຈະປ່ຽນແປງຊີວິດ. ຂໍພະເຈົ້າອວຍພອນ ຂໍພະເຈົ້າອວຍພອນກ່ອນກັບໝູ່ຂ້ານ້ອຍ ປະຄຣິສຕຽນ ອຳເມີຄຣິສຕຽນ ພະອົງຮັກໂລກຈຳກົນ ແລະ ທຸກເຜົ່າ ແຕ່ປີ 2026 ຄຣອນອີ ເມື່ອຄົນຮູ້ ແລະ ເຂົ້າໃຈ ແລະ ອາສະຕິປັນຍາ ແຕ່ການບໍລິຫານຊີວິດ ແລະ ຂໍພະເຈົ້າຊົງອວຍພອນ ອຳລາວຈະວຽກຫາການຄ້າຂາຍ ແຕ່ງເບີຊອກມາ ໜຶ່ງເມ ແຕ່ໄປນອຍເກີດຕະເກີດຈະເຣ ອັນນອດຕະເກີດ ຈາກກຳປົງຄ້າຂາຍ ຂໍພະເຈົ້າຊົງຍ້ອຍຄົນທຸກກລອງມອງເຍືອມ ຂາດເຂີນ ສັງຈຸສັງວາລ ຂໍພະເຈົ້າຊົງນຳ ແລະ ອວຍພອນ ຢຽວຢາຮັກສາ ສະກີ ƀơ ƀư ƀô tai ô, yua pơrai gŭ đa pơtê ô, a thi than khi kăm lăng ƀăng či pơgŭt gŭ đa pơtê. Wơ̆t gai ƀơ pơtê, lăng chak gơ̆ yăt đa lôk gi 80 plai pi. Khŏ Pơ Chao uai phon jê̆ kon a rôch jăm gôn lĕ phi nong kung gang kung ŭm thâo, Pơ Chao sung uai phon. A thi than thun khŏ thŭk sing lĕ jư Pơ Yêsu Krist Chao. Amen. A chan Pôlô kal gơ̆ či chak yua gơ̆ tưan Timôti, kon thi răk đa chit vit nhan. Ăm mơ̆ kon kơt đa loh đa lăm, kon kơt đa chit vit nhan. Gơ̆ tưan sơ ti, nĕ năm tăk tưan, lĕ mok sa khuôn či teng neo gơ̆ mơ̆ pă sivit gơ̆, lĕ pă wiăk thi gơ̆ dŏk gơ̆ teng. Đa sivit gơ̆ Pôlô gơ̆ lao đa. Khi nă gơ̆ lao đưng kơ phi nong. Gơ̆ lao nă nă. Ya. Gơ̆ tưan nô gơ̆ te la neo, te la neo. Ya. Gơ̆ lao đưng kơ. ຈົ່ງລະວັງຕົວຂອງເຈົ້າ ແລະ ຄຳສັ່ງສອນຂອງເຈົ້າດ້ວຍ. ຈົ່ງສືບຕໍ່ດຳເນີນການເຫຼົ່ານີ້, ເພາະຖ້າເຈົ້າປະຕິບັດຢ່າງນີ້, ເຈົ້າກໍຈະຊ່ວຍເຈົ້າເອງ ແລະ ທຸກຄົນຜູ້ທີ່ຟັງເຈົ້າໃຫ້ພົ້ນ. 1 ຕີໂມທີ ບົດ 4 ຂໍ້ 16 ຈົ່ງລະວັງຕົວຂອງເຈົ້າ. Gơ̆ ăm lao ລະວັງຕາກະນາຍ, ລະວັງຢາໂກໂຮ, ລະວັງຕາກະດຶງ, ລະວັງເມຍກະບູລ, ລະວັງກ້ອນໜຶ່ງ ເພາະເກີນຫ້ອງໝົດສາຍໂສດ. ລະວັງຕົວເຈົ້າໃຫ້ດີ. ຄົນກໍຈະທຳລາຍອີ, ທຳລາຍຈະເມີຈຸມກຶນ, ທຳລາຍຈະເມີເມຍກະບູລ, ທຳລາຍຈະເມີອຳນາດຕຳແໜ່ງ, ທຳລາຍຈະເມີວັດຖຸສິ່ງຂອງເມື່ອຕັ້ງແຕ່. ອຳບຶດ ອີຫຼີກອຳເບືອນ ເນາະກວນອີ, ເນາະຕ້ອງການຈະຈັດການອີ, ທຳລາຍອີ, ແຕ່ສຳຄັນອີຄືຈົ່ງລະວັງຕົວ. ມາກບັດອີພາດເພາະອີອຳລະວັງຕົວ, ປະໝາດຕົວ ແລະ ປ່ອຍປະລະເລີຍຕົວ, ອຳຖືຕົວເອງສຳຄັນ ແລະ ອຳກູນຊະຕົວເອງອ່ອນແອ ແລະ ເລາະເດ ເປາະບາງ ລໍແຈຫື ແລະ ຢາດ ແລະ ກະລະ. ສະນັ້ນອາຈານເປໂລຈຶ່ງເຕືອນ ຈົ່ງລະວັງ, ຈົ່ງລະວັງຕົວເອງ, ຈົ່ງລະວັງຕົວຂອງເຈົ້າ. ຕໍ່ຢໍ ລະວັງຄຳສອນຂອງເຈົ້າດ້ວຍຊິ ເພາະຄຳສອນກັບຕົວ ຕະເນາະໂຊ ມັດແຍງ ແລະ ລະເມີຍຍັງຕິຈັບເຢືອງຢໍ. ຖ້າອີອຳລະວັງ ຄຳສອນອີອຳຕົງ ອຳສອດຄ່ອງ ລໍແຈ ຫຼື ອຳຕົງ ກໍບໍ່ລໍແຈ ກັບຊີວິດອີ, ເລາະອີ ແລະ ການໂຊະປະໂອມ ແລະ ການດົກການແຕ່ງດີອີ. ອັນລະວັງ ເປີພົນ ເປີເມີນັບຖື ເປີເມີເຄົາລົບ ກັບກາຍດູຖູກ ກັບກາຍດູຖູກຈາກພີ່ນ້ອງ ສະໂສເປາະ ໂສເບືອນລາວເບືອນ ເຮີ້ຍ ແຕ່ງອຳເບືອນ. ຈົບ. ຂໍພະເຈົ້າເມດຕາ ບຶບຢໍເມດາມືຕໍ່ຢໍ. ຂໍພະເຈົ້າອວຍພອນ. ອາເມນ.